ກັບເຂົ້າມາຕິດຕາມຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາທີ່ພິທີມອບຮັບລາງວັນດີເດັ່ນອາຊຽນໃຫ້ແກ່ນັກທຸລະກິດລາວ, ເຊິ່ງໃນປີນີ້ມີຈຳນວນ 17 ບໍລິສັດທີ່ວ່າໄດ້ຮັບລາງວັນ ແລະ ພ້ອມດຽວກັນນັ້ນມີເຖິງ 18 ລາຍການດ້ວຍກັນ. ພິທີມອບລາງວັນດີເດັ່ນອາຊຽນໃຫ້ແກ່ນັກທຸລະກິດລາວຈຳນວນ 17 ບໍລິສັດ ໄດ້ຈັດຂຶ້ນໃນວັນທີ 4 ຕຸລາ 2019 ໂດຍການເປັນກຽດເຂົ້າຮ່ວມຂອງທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານນາງ ເຂັມມະນີ ພົນເສນາ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ທະນົງສິນ ກັນລະຍາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ເຈນສ໌ ເພເທີ ລິດເຄນແຮມ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ, ມີຜູ້ຕາງໜ້າຈາກສະຖານທູດປະເທດອາຊຽນປະຈຳລາວ, ອົງການຈັດຕັ້ງສາກົນ, ຄູ່ຮ່ວມຍຸດທະສາດ, ຜູ້ໃຫ້ການສະໜັບສະໜູນ ແລະ ນັກທຸລະກິດ. ເຊິ່ງໃນປີນີ້ ບໍລິສັດທີ່ຊະນະເລີດມີຈຳນວນ 17 ບໍລິສັດ, ຈຳນວນ 18 ລາງວັນ ເຊັ່ນ ລາງວັນບຸລິມະສິດດີເດັ່ນ ຂະແໜງການກະສິກຳດີເດັ່ນ ແມ່ນກຸ່ມບໍລິສັດດາວເຮືອງຈຳກັດ, ລາງວັນບຸລິມະສິດດີເດັ່ນ ຂະແໜງການທ່ອງທ່ຽວດີເດັ່ນ ແມ່ນບໍລິສັດ Event for Good Soul, ລາງວັນບຸລິມະສິດດີເດັ່ນ ຂະແໜງການຫັດຖະກຳດີເດັ່ນ ແມ່ນວິສາຫະກິດສ່ວນບຸກຄົນພາສາຜ້າ, ລາງວັນບຸລິມະສິດດີເດັ່ນ ຂະແໜງການຂາຍຍົກ ແລະ ຂາຍຍ່ອຍດີເດັ່ນ ແມ່ນບໍລິສັດກຸ່ມໄຊຍະວົງຈຳກັດຜູ້ດຽວ, ລາງວັນປະເພດທຸລະກິດ SME ດີເດັ່ນ ແມ່ນວິສາຫະກິດສ່ວນບຸກຄົນພາສາຜ້າ, ລາງວັນປະເພດທຸລະກິດ SME ດີເດັ່ນ ແມ່ນຂະແໜງການຂະຫຍາຍຕົວທຸລະກິດດີເດັ່ນ ແມ່ນໂຮງຮຽນນານາຊາດປັນຍາທິບ, ລາງວັນປະເພດທຸລະກິດ SME ດີເດັ່ນ ທາງດ້ານນະວັດຕະກຳ ແມ່ນບໍລິສັດພູວົງລາວດີເທວ ຄໍເປີເຣຊັນ ຈຳກັດ, ລາງວັນປະເພດທຸລະກິດ SME ດີເດັ່ນ, ລາງວັນທາງດ້ານການປະກອບສ່ວນຕໍ່ສັງຄົມ ແມ່ນໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ, ລາງວັນພິເສດ, ລາງວັນຜູ້ປະກອບການໜຸ່ມດີເດັ່ນ ແມ່ນຄຳມະນີ ເຈເນີຣອລ ເຊີວິສ, ລາງວັນພິເສດ, ລາງວັນຜູ້ປະກອບການຍິງດີເດັ່ນ ແມ່ນບໍລິສັດປາກຊ່ອງພັດທະນາຂາອອກຂາເຂົ້າຈຳກັດຜູ້ດຽວ, ລາງວັນພິເສດ, ລາງວັນທຸລະກິດເພື່ອນມິດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນບໍລິສັດສະຫວັນປາຊີຟິກພັດທະນາຈຳກັດ, ລາງວັນພິເສດ, ລາງວັນທຸລະກິດເພື່ອນມິດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນບໍລິສັດທ່ອງທ່ຽວເອັກໂຊລາວ, ລາງວັນພິເສດ, ລາງວັນທຸລະກິດເພື່ອນມິດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນຟາມລ້ຽງຄວາຍນົມນາຊາວຈຳກັດ, ລາງວັນພິເສດທີ່ເພີ່ມມາໃໝ່ ແມ່ນລາງວັນທຸລະກິດຄອບຄົວດີເດັ່ນ ແມ່ນໂຮງແຮມແມ່ຂອງພາຣາໄດສ໌ຣີສອດ, ລາງວັນພິເສດທີ່ເພີ່ມຂຶ້ນມາໃໝ່, ລາງວັນທຸລະກິດເພື່ອສັງຄົມແບບຍືນຍົງດີເດັ່ນ ແມ່ນບໍລິສັດໄຊທິລາດກຣຸບ, ລາງວັນພິເສດທີ່ເພີ່ມມາໃໝ່, ລາງວັນທຸລະກິດສີຂຽວດີເດັ່ນ ແມ່ນແຫຼ່ງທ່ອງທ່ຽວຫ້ອຍຂົວ ແລະ ລາງວັນທຸລະກິດລິເລີ່ມ ແລະ ຂັບເຄື່ອນນະວັດຕະກຳດີເດັ່ນ ແມ່ນໂຮງງານອຸດສາຫະກຳໂຕໂຍຕ້າລາວຈຳກັດຜູ້ດຽວ. ຂ້າພະເຈົ້າຊື່ ກຽວ ອຸສິດທິເດດ ເຈົ້າຂອງໂຮງງານຜະລິດນ້ຳດື່ມນ້ຳກ້ອນໂລມາຄຳທີ່ສະຫວັນນະເຂດເຈົ້າ. ມື້ນີ້ກະມາຮ່ວມງານເພິ່ນມອບລາງວັນເນາະ ໃຫ້ນັກພັດທະນາດີເດັ່ນຫຼາຍສາຂາອາຊີບເຈົ້າ. ຂ້າພະເຈົ້າກໍໜຶ່ງຢູ່ໃນຫຼາຍສິບທ່ານເນາະ ທົ່ວປະເທດນັ້ນ ທີ່ທັງໜ່ວຍງານຂອງສະພາການຄ້າອຸດສາຫະກຳແຫ່ງຊາດ ກໍຄືທັງຄະນະກຳມະການຫຼາຍພາກສ່ວນ ເປັນລາງວັນ ອັນນີ້ລາງວັນດີເດັ່ນຂອງທາງອາຊຽນເພິ່ນໄດ້ມາຈັດມອບຢູ່ນະຄອນຫຼວງວຽງຈັນ. ຂ້າພະເຈົ້າກໍໜຶ່ງໃນຫຼາຍສິບທ່ານທີ່ໄດ້ຮັບລາງວັນໃນສາຂາປະກອບສ່ວນຊ່ວຍສັງຄົມດີເດັ່ນນະເຈົ້າ. ອັນນີ້ກໍເປັນທຳອິດໃນຊີວິດຕົວເອງເຈົ້າ ໃນຊີວິດຕົວເອງເນາະທີ່ໄດ້ຮັບເຈົ້າ. ກະດີໃຈຫັ້ນແຫຼະ ພໍໄດ້ເອົາເມືອໄວ້ໃຫ້ເປັນມໍລະດົກໃຫ້ແກ່ລູກຫຼານຂອງຕົວເອງເຈົ້າ. ກະແນ່ນອນນະ ເມື່ອຄວາມພູມໃຈມີເນາະ ໃນຈຸດນີ້ກະແນ່ນອນເນາະ ການບຸກບືນນະກະມີ ກະບໍ່ແມ່ນແຕ່ມີແຕ່ເຮົາ ຄົນອ້ອມຂ້າງ ລູກຫຼານ ຈັ່ງຊີ້ ເຊື້ອສາຍລາຍລ່ອງກະແນ່ນອນເນາະ ກະຕ້ອງພູມໃຈຕາມ ກະຕ້ອງໄດ້ ບາງເທື່ອກະອາດຈະຊິຕາມຮອຍເຮົາກະເປັນໄປໄດ້ ຫຼືອາດຈະດີກວ່າເຮົາອີກກະອາດຈະເນາະ ເພາະວ່າເຫັນແລ້ວເດ້ເນາະວ່າໝາກຜົນມັນອອກແນວນັ້ນ ການທີ່ເຮັດກັບສັງຄົມມາ ກະມີການ ເພິ່ນໃຫ້ລາງວັນນີ້ ເພິ່ນກະມີການຈາລຶກໄວ້ຄືກັນເດ້ເນາະ ເບື້ອງການຈັດຕັ້ງຄືກັນ ໜ່ວຍງານຂອງເພິ່ນເຈົ້າ. ກໍຂ້າພະເຈົ້າຊື່ ລັງກອນ ໄຊຍະວົງເນາະ ກໍເປັນປະທານ ແລະ ຜູ້ສ້າງຕັ້ງບໍລິສັດກຸ່ມໄຊຍະວົງ ແລະ ໂຮງງານທໍ່ນ້ຳໂຕໂຢ ແລ້ວກໍຄູ່ກັບຄອບຄົວເນາະ ອັນນີ້ຊື່ດາລາຄຳ ໄຊຍະວົງເນາະ ກໍຖືວ່າໃນຜົນງານມື້ນີ້ເນາະ ກໍຖືວ່າ ມີການຮ່ວມສະຕິປັນຍາ ແລ້ວກະແຮງງານ ແລ້ວກະຈາກຄອບຄົວ ແລ້ວກະທາງທີມເວີກໝົດທຸກຄົນເນາະ ຂອງບໍລິສັດກຸ່ມໄຊຍະວົງ ແລ້ວກະໂຮງງານທໍ່ນ້ຳໂຕໂຢເນາະ. ກະໂຊກດີໃນງານອາບາລາວຊຸດນີ້ເນາະ ປີ 2019 ນີ້ ພວກເຮົາໄດ້ຮັບສອງລາງວັນ. ລາງວັນທີໜຶ່ງແມ່ນລາງວັນຂາຍຍົກຂາຍຍ່ອຍດີເດັ່ນເນາະ ເຊິ່ງວ່າໃນນາມບໍລິສັດແມ່ ບໍລິສັດກຸ່ມໄຊຍະວົງ ເປັນບໍລິສັດການຄ້າ ແລະ ໃນນາມລາງວັນຂັບເຄື່ອນນະວັດຕະກຳດີເດັ່ນ ເປັນລາງວັນສະຕາດອັບຂັບເຄື່ອນນະວັດຕະກຳດີເດັ່ນ ແມ່ນໂຮງງານອຸດສາຫະກຳໂຕໂຢລາວເປັນຜູ້ໄດ້ເນາະ. ສຳລັບເງື່ອນໄຂກະຄ່ອນຂ້າງຈະຫຼາກຫຼາຍເນາະ ເງື່ອນໄຂກະ ເພາະມັນມີຟອມ ແຕ່ລະລາງວັນມັນຈະຕ່າງກັນເນາະ ພວກເຮົາກໍໄດ້ປະກອບຕາມຟອມ. ນອກຈາກຟອມແລ້ວ ມັນກໍຕ້ອງເວົ້າເລື່ອງລາຍລະອຽດໃນສິ່ງທີ່ເຮົາເຮັດເນາະ ເຮົາສາມາດເວົ້າໃນສິ່ງທີ່ເຮົາເຮັດອອກມາໄດ້ເນາະ ແລ້ວກະສິ່ງທີ່ເຮົາເຮັດນັ້ນມີຜົນປະໂຫຍດຕໍ່ສັງຄົມແທ້ໆເນາະ. ໂອ້ ແນ່ນອນເນາະ ຄືລາງວັນອັນນີ້ກໍວ່າມັນຈະເປັນໂຕຊີ້ວັດການພັດທະນາຂອງບໍລິສັດ ກໍຄືຜະລິດຕະພັນໂຕໂຢຂອງພວກເຮົາເນາະ. ເຮົາບໍ່ພຽງແຕ່ໄດ້ຮັບຄວາມເຊື່ອໝັ້ນຈາກສັງຄົມລາວເຮົາ, ມັນຍັງຈະເປັນບັນໄດໃຫ້ເຮົາກ້າວຂຶ້ນໄປສູ່ເວທີອາຊຽນ ແລະກະເວທີສາກົນ. ແລະພິເສດຄືພວກເຮົາເປັນໂຮງງານຜະລິດ, ພວກເຮົາກະຈະມີໂອກາດທີ່ຈະສົ່ງສິນຄ້າເຮົາເນາະ ຫຼືວ່າຂາຍອອກໄປຕ່າງປະເທດເນາະ, ບັນດາປະເທດອ້ອມຂ້າງ ຫຼືວ່າບັນດາປະເທດອື່ນໆໃນໂລກ. ລາງວັນທຸລະກິດອາຊຽນດີເດັ່ນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນແນໃສ່ຫົວໜ່ວຍທຸລະກິດທີ່ມີຜົນງານໂດດເດັ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃຫ້ຜູ້ທີ່ຊະນະລາງວັນເປັນຕົວແທນ ເພື່ອເຜີຍແຜ່ຄວາມຮູ້ຂອງການເຮັດທຸລະກິດໃນພາກພື້ນປະຊາຄົມເສດຖະກິດອາຊຽນ. ລາງວັນດັ່ງກ່າວນີ້ແມ່ນເປັນການສ້າງແຮງບັນດານໃຈ ແລະ ເຕົ້າໂຮມເອົາທຸລະກິດລາວ ເພື່ອປະກອບສ່ວນເຂົ້າໃນຂະບວນການເຊື່ອມໂຍງປະຊາຄົມເສດຖະກິດອາຊຽນ ແລະ ເປັນອົງປະກອບທີ່ສຳຄັນໃສ່ຕະຫຼາດອາຊຽນ. ລາງວັນທຸລະກິດອາຊຽນດີເດັ່ນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປີ 2019 ຍັງເປັນແຮງຜັກດັນການແຂ່ງຂັນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທ່າມກາງການຈະເລີນເຕີບໂຕ ແລະ ການພັດທະນາຂອງປະຊາຄົມເສດຖະກິດອາຊຽນ. ຜູ້ປະກອບການຂອງລາວທີ່ຊະນະເລີດໄດ້ຮັບລາງວັນທຸລະກິດອາຊຽນດີເດັ່ນປີ 2019 ຍັງສາມາດສືບຕໍ່ເຂົ້າຮ່ວມສະໝັກແຂ່ງຂັນຊິງລາງວັນທຸລະກິດອາຊຽນດີເດັ່ນ 2019 ເຊິ່ງເປັນລາງວັນໃນລະດັບພາກພື້ນທີ່ຈະໄດ້ຈັດຂຶ້ນ ແລະ ເປັນເຈົ້າພາບໂດຍສະພາທີ່ປຶກສາທຸລະກິດອາຊຽນແຫ່ງລາຊະອານາຈັກໄທ ໃນເດືອນພະຈິກ 2019.